ຊາວບ້ານເພິ່ນກຳລັງເຮັດຮີດນະທຸກຄົນ ເຮັດຮີດຈຳຜີ. ອໍ ໂທ້ ນີ້ ໄດ້ແລ້ວ ໂຢ ຊາວປາຍ ມື້ນີ້ຈັກຄົນໃນ ກ່າວສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກໆຄົນເນາະ. ມື້ນີ້ກໍພໍ້ກັບຄົມຊົນເຜົ່າກະໂດ ເຊັ່ນລຶ້ງເຊັ່ນເຄີຍພີ່ນ້ອງ. ໃນມື້ນີ້ກໍຊິມາໃນໝູ່ບ້ານອາດອນເນາະ ເຮົາຊິມາຮັບຊົມໃນໝູ່ບ້ານອາດອນໃນຍາມແລງນະ ໃນຊົນເຜົ່າ ຊິເປັນຊົນເຜົ່າປະໂກະເນາະ ໃນໝູ່ບ້ານອາດອນນີ້ ແລ້ວກໍເຮົາຊິໄດ້ເຫັນວິຖີຊີວິດຂອງຊາວບ້ານໃນຍາມຕອນແລງໆຈັ່ງຊີ້ເນາະ. ສ່ວນຫຼາຍເຂົາກໍຊິມາແຕ່ໄຮ່ມາແຕ່ນາເນາະ ແລ້ວກໍເຂົາມາແຕ່ສວນເນາະ ຍາມແລງໆຈັ່ງຊີ້ກໍຊິໄດ້ເຫັນ ແລ້ວເຮົາມາເບິ່ງວ່າວິຖີຊີວິດຂອງຊາວບ້ານນີ້ວ່າຍາມແລງນີ້ເຂົາເຮັດອີ່ຫຍັງແດ່ພີ່ນ້ອງ ເມື່ອເຂົາມາແລ້ວເນາະ. ຕອນນີ້ເຮົາຢູ່ໃນໝູ່ບ້ານອາດອນເດີ ເມືອງຕາໂອ້ຍ ແຂວງສາລະວັນ. ຖ້າຜູ້ໃດກາຍໄປກາຍມາ ໄປບໍ່ຮອດຈອດບໍ່ເຖິງ ຫຼືວ່າຖ້າໄປມາຮອດນີ້ກໍຢ່າລືມມາແວ່ເນາະ ມາຮັບຊົມໃນໝູ່ບ້ານນີ້ນະພີ່ນ້ອງ ຊິເປັນຊົນນະບົດອີກອັນໜຶ່ງນະ. ມາທຸກຄົນ ເຮົາຊິໄດ້ໄປເບິ່ງເລີຍ ໄປ. ຄືອັນນີ້ພາບບັນຍາກາດອ້ອມໆໝູ່ບ້ານເດີ ທີ່ວ່າເຮົາເຫັນທາງໜ້າພຸ້ນ ທາງຕົ້ນໝາກພ້າວພຸ້ນນະພີ່ນ້ອງ ກໍຊິມີອັນນ່າ ເລົ້າເຂົ້າ ເລົ້າເຂົ້າຂອງຊາວບ້ານເນາະ ເພິ່ນກໍຊິເກັບໄວ້ທາງນອກເຮືອນແດ່ ຖ້າວ່າໃກ້ໆໝູ່ບ້ານກໍ ອັນທີໜຶ່ງກໍເວລາມັນຖືກໄຟໄໝ້ຈັ່ງຊີ້ ມັນຊິບໍ່ເປັນອັນຕະລາຍຕໍ່ເລົ້າເຂົ້າເຮົາ ມັນຊິບໍ່ເສຍຫາຍ ແລະ ອັນທີສອງກໍຖ້າວ່າເອົາເລົ້າເຂົ້າມາໃກ້ເຮືອນຫັ້ນນະ ໃກ້ບ້ານກໍຊິຜິດຮີດແດ່ນະພີ່ນ້ອງ ເຮົາຕ້ອງເອົາຄວາມປອດໄພໄວ້ກ່ອນເດ້ ຮັກສາຄວາມປອດໄພ. ແລະ ໃນຕອນນີ້ກໍຈະເປັນອັນນ່າ ພາບບັນຍາກາດຍາມແລງໆເດີທຸກຄົນ ຍາມແບບປະມານ 5 ໂມງແລງນະ ປະມານນີ້ 4 ໂມງ ບໍ່ແມ່ນ 4 ໂມງເດ້ 5 ໂມງໃນຕອນນີ້ ແບບເຂດຊົນນະບົດໃນໝູ່ບ້ານອາດອນ. ຕົວນີ້ກໍຈະເປັນຄອກແບ້ເນາະ ຄອກແພະພີ່ນ້ອງ. ເຮືອນກໍແບບວ່າກະຈັດກະຈາຍໄປ ເພາະວ່າເດີ່ນມັນກໍຊິບໍ່ໄດ້ທົ່ງພຽງເນາະ ແຕ່ວ່າເດີ່ນກວ້າງ ແຕ່ມັນບໍ່ພຽງປານໃດ ແລ້ວກໍເລີຍແບບຢູ່ກະຈັດກະຈາຍໄປເລີຍຈັ່ງຊີ້ນະພີ່ນ້ອງ. ນີ້ ເຫັນຄົນກຳລັງຟາດເຂົ້າຢູ່ທາງໜ້າພີ່ນ້ອງ. ເອົາ ຊິໄດ້ມາ ກັບມາທາງພີ້ພີ່ນ້ອງ. ນີ້ ເຮືອນຊານບ້ານຊ່ອງກໍຍັງແບບດັ້ງເດີມໆ ໃນໝູ່ບ້ານອາດອນນະ ເປັນຊົນເຜົ່າປະໂກະໃນຍາມແບບແລງໆຈັ່ງຊີ້ພີ່ນ້ອງ. ໂອ້ ອີຫຼ້າໄປຕັກນ້ຳ ແຕ່ວ່າໄມ່ເດີນນາງ ເພິ່ນຢ້ານເລີຍ ເຂົ້າໃນເລີຍ ເພິ່ນອາຍເດ້. ໂອ້ ສະບາຍດີ ເອົາມາເດີ ໂຍລຕັນເຕີ ເຕີວຽກເຕີງານ. ໂອ້ ຄືເພິ່ນກຳລັງ ຕັນເຕີນີ້ແປວ່າພາສາລາວເຮົານີ້ ເຮົາກຳລັງລົມກັນນະ ກຳລັງປາກເວົ້າ ກຳລັງລົມກັນ ກຳລັງຊຸມແຊວກັນເນາະທຸກຄົນ. ໂອ້ ສະບາຍດີແມ່ໃຫຍ່ ວ້າວ ສະບາຍດີບັນຊວນ. ໂອ້ ເພິ່ນບໍ່ໄດ້ຍິນ ມີບັນຫາດ້ານຫູເນາະພີ່ນ້ອງ. ນີ້ແມ່ໃຫຍ່ນີ້ ຖືວ່າສຸຂະພາບກໍຍັງໂອເຄຢູ່ເດ້ ແຂງແຮງ ແຂງແຮງ. ຕົວວ່ານາງໄປຍຶດດອກ ໄປຍຶດອາຈານ ໄປຍຶດອ້າຍແມ່ເດ້. ໂອ້ ອີຫຼ້າເພິ່ນກຳລັງຊິໄປຕັກນ້ຳເດ້ຫັ້ນ. ເພິ່ນຢ້ານເຮົາຖ່າຍເລີຍກໍຈຶ່ງຢ້ານເລີຍເດ້. ເອົ້າ ຕອນນີ້ເຮົາກໍໄດ້ນັ່ງລົມກັບຊາວບ້ານເພິ່ນອີກເດ້ ໃນໝູ່ບ້ານອາດອນ. ແມ່ນບໍ່? ແມ່ນແຫຼະ. ຕອນນີ້ກໍພາບບັນຍາກາດໃນໝູ່ບ້ານອາດອນຍາມແລງໆ ທຸກຄົນ ບາງຄົນກໍຊິມາແຕ່ໄຮ່ ມາແຕ່ສວນ ມາແຕ່ນາແຫຼະ ມາແຕ່ງານການຂອງຕົວເອງນະ ແລ້ວກໍເບິ່ງພາບບັນຍາກາດໃນຕອນແລງໆຈັ່ງຊີ້ ພັກຜ່ອນຈັ່ງຊີ້. ບາງຄົນກໍຊິໄດ້ເຮັດກິນເຮັດຢາກ ຫຼືບາງຄົນກໍນັ່ງພັກຜ່ອນ ບາງຄົນຫາກະມາຈັ່ງຊີ້ນະ ໄປນັ່ງຊຸມແຊວຈັ່ງຊີ້ແຫຼະ ເປັນແບບນັ່ງຊິວໆກໍວ່າໄດ້ນະພີ່ນ້ອງ. ຄວາມສຸກຢູ່ທີ່ບ້ານເຮົາ ກໍແບບຄວາມສຸກໃນບ້ານເຮົາກໍປະມານນີ້ແຫຼະ ຫາຢູ່ໃສໄດ້ກໍບໍ່ໄດ້ແຫຼະຄູ່ມື້ນີ້ນະ. ຄັກເດ້ ຍາມແລງໆຈັ່ງຊີ້ ຈະໄດ້ຝາກພາບບັນຍາກາດໃຫ້ທຸກຄົນໃນໝູ່ບ້ານເຮົານີ້ໄດ້ຮັບໄດ້ຊົມວິຖີຊີວິດຂອງຊາວບ້ານນະ ບາງຄົນກໍບໍ່ມີໂອກາດຈະມາເບິ່ງ ບໍ່ມີໂອກາດຈະມາທ່ຽວໃນໝູ່ບ້ານໃນເຂດຊົນນະບົດນີ້ ມາເບິ່ງໃນຊ່ອງຂອງຄົມເຜົ່າກະໂດນີ້ເດີ. ຂໍຝາກ FC ຕິດຕາມ ແລະ ຮັບຊົມຄລິບຕໍ່ໆໄປເນາະ ວິຖີຊີວິດຂອງຊາວບ້ານນະ. ເອົາ ທຸກຄົນ ເຮົາຊິໄປເລາະໄປກ່ອນເນາະ ເພາະວ່າໝູ່ບ້ານເຮົານີ້ມັນກວ້າງເດ້ ຫຼາຍຄອບຄົວນະ. ເຮົາຈະໄດ້ໄປເບິ່ງນະ ພາ FC ທຸກຄົນໄດ້ໄປເບິ່ງເນາະ. ອັນນ່າ ແມ່ຍ່າເພິ່ນຢ້ານເດ້ ເວລາເຫັນເຮົາແລ້ວວ່າ ໂອ້ ມາອີກແລ້ວ ເພາະວ່າຢູ່ເຂດຊົນນະບົດນີ້ເຂົາຢ້ານເມື່ອເຫັນກ້ອງນະ. ໂອ້ ເຮືອນກໍຄັກຢູ່ ເຮືອນແບບດັ້ງເດີມຂອງຊົນເຜົ່າເຮົານະ. ຢູ່ ອັນນີ້ຄືພາບບັນຍາກາດໃນອ້ອມຮອບໃນໝູ່ບ້ານ. ຍາມແລງໆ ຈັ່ງຊີ້ນະ. ໂອ້ ສະບາຍດີ. ໂອ້ ຢູ່ ດາກຽມເກີຍເຮົາເກາະ ຫຼື ຜູ້ລຸຍຕີຕາລບໍ່ນໍ. ນີ້ນະທຸກຄົນ ອາຊີບຂອງຊາວບ້ານເຂົາກຳລັງຊິລັບຜ້າເດ້ ລັບຜ້າກຽມ ອັນນ່າ ມື້ອື່ນນີ້ຊິໄປລຸຍນະ ລຸຍຖາງໄຮ່. ຢ້ຽມ ຖາງໄຮ່. ຈັກມື້ແຫຼະຖາງໄຮ່ເຮົາ? ໂອ້ຍ 20 ປາຍມື້ແລ້ວ ໂອ້ ຍັງບໍ່ທັນໄດ້ແລ້ວ. ໂຢ 20 ປາຍມື້ນີ້ ຈັກຄົນໃນ 20 ປາຍມື້ນີ້ໄປຖາງ? ກໍສອງຄົນນັ້ນແຫຼະ. ໂອ້ ເພາະວ່າຕອນເຊົ້ານີ້ເຂົາຕື່ນແຕ່ເຊົ້າໆ ແລ້ວກະເມື່ອເຮັດກິນເຮັດຢາກຮຽບຮ້ອຍແລ້ວເນາະ ກໍຊິກຽມໄປໄຮ່ເລີຍ ເພື່ອບໍ່ເສຍເວລາເຮົານະ. ຕື່ນມາກໍຍັງເຮັດກິນເຮັດຢາກ ກໍບໍ່ຈັກຊິລັບຜ້າ ບໍ່ຈັກຊິກຽມນີ້ກຽມນັ້ນນະທຸກຄົນ ມັນຊິຫຍຸ້ງຍາກເດ້. ແຕ່ວ່າເຮົາມາແຕ່ເຮັດໄຮ່ເຮັດສວນຈັ່ງຊີ້ ຜູ້ເປັນພໍ່ ຫຼືວ່າຜູ້ຊາຍເຮົາກໍຊິໄດ້ລັບຜ້າປະເດ້. ອັນນີ້ຄືວິຖີຊີວິດຂອງຊາວບ້ານເຮົາ. ນີ້ເຫັນບໍ່ພີ່ນ້ອງ ໝູ່ບ້ານກໍກວ້າງເດ້. ຍາມຕອນແລງນີ້ຄັກອີ່ຫຼີ ໄປທາງໃດກໍໄດ້. ແລ້ວຂ້ອຍຊິແບບເດີນເບິ່ງວິຖີຊີວິດນີ້ຕອນແລງນີ້ທາງໃດກ່ອນເດ້ເນາະ. ຊິໄປທາງນີ້ກໍໄດ້ເດ້ເນາະ ໄປທາງນີ້ກໍໄດ້. ແຕ່ວ່າເຮົາກໍຊິເດີນໄປທາງນີ້ກ່ອນ ໄປທາງນີ້ກ່ອນ. ຍາມແລງໆ ຈັ່ງຊີ້ກໍຄືວ່າແຫຼະ ບາງຄົນກໍຊິເຮັດກິນເຮັດຢາກເນາະ ກໍຊິມີອັນນ່າ ຜູ້ລັບຟ້າລັບມີດກ່ອນ. ເອົາທຸກຄົນ ຕອນນີ້ເພິ່ນກຳລັງຊິເຮັດຜ້າອ້ອມເຮືອນໄດ໋. ເພິ່ນກໍຊິຕັດເອົາ ຕັດເອົາ ສັບເອົາ ສັບເອົາຈັ່ງຊີ້ນະ. ນີ້ ນີ້ເຫັນບໍ່ ເພິ່ນກຳລັງສັບ. ອໍ ໂທ້ ນີ້ ກ່ອນຊິໄດ້ເຫັນເຮືອນແບບດັ້ງເດີມຂອງຊາວບ້ານເຮົາໃນເຂດຊົນນະບົດ ກ່ອນຊິໄດ້ເຫັນຜ້າທີ່ເຂົາເຈົ້າສານນະ. ນີ້ເພິ່ນຊິສັບເອົາໃນນີ້. ອໍ ບັກຫຼາຍໆ ນີ້. ອໍ ໂທ້ ແຍະເລິງເດີ ຈັດເນາະ ກໍແມ່ແຍະເດີ ເລະແຍະບໍ່? ເລະແຍະ. ໂອ້ ແປວ່າແຍະເລິງນີ້ ແປວ່າຊິໝົດເລີຍບໍ່ມື້ນີ້? ເຮົາກຳລັງຖາມເຂົາວ່າຊິສັບໝົດເລີຍບໍ່ນີ້ ເຂົາວ່າຍັງບໍ່ຮູ້ ເພາະວ່າຄ່າເຮັດກິນເຮັດຢາກໃຫ້ລູກໃຫ້ຫຼານແດ່ເນາະ. ນີ້ ບັກຍາວໆ ນີ້ ອໍ ກ່ອນຊິແລ້ວອັນໜຶ່ງນີ້ ເຮົາຕ້ອງໃຊ້ເວລານະທຸກຄົນ. ພາບບັນຍາກາດໃນຕອນແລງ ຫາເບິ່ງຍາກເດ້ ຫາດູຍາກເດ້. ນີ້ ເພິ່ນກຳລັງສັບນີ້ ບັກຫຼາຍໆ ຄົນນີ້ທຸກຄົນ ບັກຫຼາຍໆ ອັນນີ້ ຫຼາຍໆ ດົ້ນນີ້ເນາະ. ພາສາຂອງທ້ອງຖິ່ນກໍຊິເອີ້ນ ເອົາມາເຫາະ ອາລາເນາະເລີ. ພາສາທ້ອງຖິ່ນກໍຊິເອີ້ນວ່າອາລາເນາະ ກໍຊິເປັນໄມ້ເຮຍ. ເພິ່ນກຳລັງຊິສັບອາລາເຮັດຜ້າອ້ອມເຮືອນ. ຜ້າອ້ອມແອ້ມນີ້ກໍຊິເອີ້ນວ່າກະຕັງ ກະຕັງ ກະຕັງດຸງ ຫຼືກະຕັງເບດ. ດຸງແປວ່າເຮືອນແບບນີ້. ຕົວນີ້ກໍຊິເປັນເດັກໆ ທີ່ເຂົາຫຼິ້ນນັ້ນນະ ໝາກອັນນັ້ນເດ້. ບໍ່ໄດ້ມາກັນເນາະ ກັນນະປະລະ. ລອງເປັນ ໂອ້ ຈະເປັນເດັກໆ ທີ່ເຂົາຫຼິ້ນນັ້ນນະ ໝາກບີນະ ຈະເປັນສະໄໝເດັກນ້ອຍເນາະ. ແກນກິນລອບແກ. ກຳລັງແກ້ງເດັກເຂົາວ່າ ຜູ້ນັ້ນໂລບວ່າຊັ້ນ. ໂອ້ ຕໍ່ເດີ. ອັນນີ້ຄືຍາມແລງນະ ຍາມທີ່ວ່າແບບເຢັນໆ ຈັ່ງຊີ້ ວິຖີຊີວິດຊາວບ້ານເນາະ ຊິເປັນພວກອັນເດັກນ້ອຍເນາະ. ນີ້ ເຂົາເຈົ້າຊິຫຼິ້ນໝາກບີໄດ໋. ເອີ ຕົງໂຍລພະລາຕຸຍ ພະລາ ໂອ້ ເອົາ ອ້າຍນີ້ລາວກໍຫຼິ້ນນຳເດັກນ້ອຍເນາະ. ເອີ ເນາະ ນີ້ຈະເປັນຄວາມສຸກຂອງເດັກໆ ເນາະ ແລ້ວຜູ້ໃຫຍ່ເຂົາກໍຍັງຫຼິ້ນເນາະ. ເອີ ນີ້ເຂົາກໍຫຼິ້ນໄດ້ ຫຼິ້ນນຳເດັກນ້ອຍແບບເພື່ອຄາຍຄຽດນະທຸກຄົນ. ເອີ ບໍ່ມີຫຍັງເດ້ ຫຼິ້ນເພື່ອຄາຍຄຽດເນາະ. ຕອນນີ້ກໍຍາມແລງໆ ເດີທຸກຄົນ ຍາມແລງໆ ທີ່ວ່າຊາວບ້ານເມື່ອເຂົາກັບມາແຕ່ໄຮ່ແຕ່ສວນນະ ເຂົາຊິໄດ້ນັ່ງພັກຜ່ອນລົມຊິວໆ ນະ ແບບສະບາຍໆ ສະໄຕບ້ານເຮົາເດີທຸກຄົນ. ນີ້ພາບບັນຍາກາດໃນຍາມແລງໆ ຢູ່ໃນໝູ່ບ້ານອາດອນ. ເອີ ຈົນມື້ນີ້ຢູ່ຕັ້ງແຕ່ເລື່ອງເກ ເຂົາກຳລັງໂຊກັນເນາະ ກຳລັງໂຊແຊວກັນຢູ່. ຈະເປັນພາສາຕາມພາສາບ້ານເຮົານະ. ເອີ ນີ້ ອັນນີ້ກໍຈະເປັນເຮືອນແບບ ຊິເປັນແບບເຮືອນແບບດັ້ງເດີມຂອງຊົນເຜົ່າ ຫຼືວ່າໝູ່ບ້ານເຮົາ ສະໄຕແບບເຮັດເຮືອນແບບຍັງສະໄໝໂບລານ ໂບລານນະ. ຄັກໆ ຊາວບ້ານເພິ່ນກຳລັງເຮັດຮີດນະທຸກຄົນ ເຮັດຮີດຈຳຜີ. ຕອນນີ້ເຂົາກໍຊິເຮັດແບບບ່ອນໃຫຍ່ເນາະ. ຊິມີອັນນ່າ ເຂົາລ້ຽງຜີເດີທຸກຄົນ. ຂໍຖາມພໍ່ແດ່ ເວລາເຮົາເຮັດຮີດແບບນີ້ ຍາມເຈັບຍາມເປັນບໍ່ ຫຼືວ່າຕ້ອງແບບປີໜຶ່ງເຮັດເທື່ອໜຶ່ງ ຫຼືວ່າແນວໃດ? ບັດເວລາທ່ານຫາບໍ່ເຈັບບໍ່ເປັນ ແລ້ວກໍຜູ້ມີກໍເຮັດ. ໂອ້ ກໍວ່າໃຫ້ຕອບສະໜອງກໍໃຫ້ເຮັດໃຫ້ສ້າງນະ. ເຈົ້າ ເຈົ້າ ເຈົ້າ. ມານີ້ຂ້ອຍກໍເຈັບແດ່. ເອີ ມາຢາກຕອບສະໜອງເພິ່ນແດ່. ເອີ ຂອງບຸນຂອງງະຂ້ອຍບໍ່ໄດ້ເຮັດເນາະ ຂ້ອຍຄ່າຮັບຈ້າງ ຫາຮັບຈ້າງຕາຍບັດນີ້. ໂອ້ ເຈົ້າ ດຽວນີ້ອັນແມ່ເຈົ້າໄຂ້ ແມ່ເຈົ້າໄຂ້ກໍເລີຍກໍ ເອີ ເລີຍໄປຫາຊື້ງົວເຂົານີ້. ໂດຍ ໂດຍ ໂດຍ. 4 ລ້ານ. ໂອ້ ມີງົວໂຕໜຶ່ງ 4 ລ້ານເນາະ. 4 ລ້ານ ງົວນ້ອຍໆ. ເຈົ້າ ເຈົ້າ. ບັດນີ້ກໍເລີຍແກ້ຮີດ ແກ້ຮີດ ບັດນີ້ກໍວ່າເບິ່ງເດີ ເບິ່ງໝໍເດາະ ໝໍດູຫັ້ນນະ. ເບິ່ງໝໍດູເຂົາວ່າກໍຍັນຮີດເຈົ້າແຫຼະ ບໍ່ໄດ້ກິນ. ເພິ່ນເຈົ້າໄດ້ເງິນຄຳກໍເຈົ້າກໍໄດ້ຢູ່. ໂດຍ ໂດຍ. ໄດ້ຫຼາຍຢູ່ ພໍສົມຄວນ ໄດ້ຫຼາຍຄືໝູ່ກໍບໍ່ໄດ້ ບໍ່ພໍໄດ້ຊື້ພິກເບິ່ງນົວນີ້ນະ. ທາງນີ້ມາໂຕນັ້ນແຫຼະ ບໍ່ແມ່ນວ່າຊິໄດ້ຄືທາງພຸ້ນທາງລຸ່ມຫັ້ນ ໄດ້ລົດໄດ້ລາງຫັ້ນ ບໍ່ມີດອກ. ວ່າເຂົາວ່າ ພວກຂ້ອຍກໍວ່າດີ ພໍໄດ້ກິນ. ເຈົ້າ ເຈົ້າ. ພິກເບິ່ງນົວພໍໄດ້ໃຊ້ ແລ້ວກໍຊື້ງົວ 4 ລ້ານຂອງອາຈານນ້ອຍ. ໂອ້ ໝູ່ຊຸມວຍ ໄປຊື້ ເຈົ້າ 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 ໂອເຄ ແລ້ວກໍເອົາມາແກ່ເຮັດລະໃຄແດ່ ເນາະ ເມຍຂ້ອຍຫັ້ນນະ. ເຖິງວ່າແນວນັ້ນເຂົາເຄີຍແຕ່ດຶກດຳບັນ. ບໍ່ແມ່ນກໍເຮົາບໍ່ຮູ້ການກໍບໍ່ໄດ້. ເອີ ຕ້ອງໄດ້ສືບທອດເນາະ ສືບທອດ. ເອີ ຕ້ອງ ຄັນບໍ່ກໍຢາກປະ ຢາກຖິ້ມມັນແຫຼະ ມັນປະບໍ່ໄດ້. ເອີ ແນວມັນຮີດຄອງເຮົາເນາະ ຄັນວ່າປະ ຄັນນີ້ຢາກປະ ຄັນບໍ່ເຈັບບໍ່ໄຂ້ເປັນກໍຢາກປະ. ເອີ ເນາະ ມັນນີ້ເຈັບເປັນກໍຕ້ອງເປັນ ຕ້ອງແກ້ ຄັນບໍ່ແກ້ກໍຈັກຊິວ່າ. ໂອ້ ເທົ່ານັ້ນ ເທົ່ານັ້ນມັນເຄີຍເດ້. ເພິ່ນກຳລັງລ້າງໝໍ້ເດ້ທຸກຄົນ. ໂອ້ ຄືວ່າດຸແທ້ ລູກຫຼານເຮົາໃນຍາມເມື່ອແລງໆ ຈັ່ງຊີ້ ເພິ່ນລ້າງໝໍ້ເຮັດກິນເຂົ້າກິນນ້ຳເດ້. ເອີ ກໍຊິໄດ້ກະກຽມໄດ້ ເຫັນບໍ່? ນີ້ແຫຼະ ເຮືອນແບບວິຖີດັ້ງເດີມເລີຍ ເຮືອນຊາວບ້ານເຮົາເນາະ. ຊາວບ້ານເພິ່ນກຳລັງມາແຕ່ໄຮ່ເດ້ ກໍຊິແບກຟືນຈັ່ງຊີ້ເດ້. ເອີ ອັນນີ້ຄືແມ່ສະຕີເຂົາກຳລັງມາແຕ່ໄຮ່ນະ ມາແຕ່ສວນ ກໍຊິແບກຟືນ. ແລະນີ້ແມ່ເນາະ. ສະບາຍດີແມ່ ບັນຊວນ ບັນຊວນ. ໂອ້ ຫາປອງເຮີຢູ່ບົນ ອຽມແກ່ ຫຼາຍຢູ່. ເອົາແລ້ວ ມາຂອບໃຈ ຂອບໃຈ. ເອົາຖ່າຍ ໂອ້ ເພິ່ນໃຈດີເດ້ພີ່ນ້ອງ. ແມ່ເພິ່ນໃຈດີ ແລ້ວກະເຮົາວ່າ ແມ່ເພິ່ນໄດ້ອາຫານດີໄດ໋ ໄດ້ໝາກກ້ວຍ ໄດ້ກ້ວຍປາ ແລ້ວກະຊິໄດ້ມັນອີກ. ເພິ່ນວ່າຊິກິນບໍ່ ຊິແບ່ງໃຫ້. ໂອ້ ໂຄດໃຈດີເລີຍເນາະ ໂດຍທີ່ເຮົາບໍ່ໄດ້ຮູ້ຈັກມາກ່ອນນະ ແຕ່ເພິ່ນກະຊິເອົາໃຫ້ເຮົາເລີຍນະ. ຢູ່ໃສລະເຮືອນແມ່? ຕຸມາດຸງເອ ຕຸມາແນ່ເຢາະ. ໂອ້ ນີ້ເຮືອນແມ່ຫຼັງນີ້ໄດ໋ເນາະ. ໂຕນີ້ກໍຈະເປັນເຮືອນຄົວເນາະທຸກຄົນ. ເພິ່ນກຳລັງມາແຕ່ໄຮ່ເມື່ອກີ້ນີ້ ກຳລັງຫາບບັນດາຂອງກິນ ຫາບມັນຢູ່ເນາະ. ນີ້ຈະເປັນເຮືອນຄົວຂອງລາວ ແຕ່ວ່າເຮົາຊິບໍ່ໄດ້ຂຶ້ນເດ້. ແລ້ວໆໆ ຂອບໃຈ ຂອບໃຈ ຂອບໃຈເດີ. ໂອ້ ເພິ່ນໃຈດີອີ່ຫຼີເດ້. ເພິ່ນວ່າຊິເອົາໃຫ້ອັນໝາກປີກ້ວຍນະ ໝາກກ້ວຍປີບໍ່ ຫຼືວ່າປີກ້ວຍເຂົາເອີ້ນນະ. ເພິ່ນຊິເອົາໃຫ້ນະ. ອັນນີ້ກໍຄືເຮືອນຊານບ້ານຊ່ອງໃນເຂດຊົນນະບົດໃນໝູ່ບ້ານອາດອນ. ຄືຊິລວມທັງໝົດກໍຊິປະມານນີ້ໄດ໋ ທົ່ວເບິດເລີຍໄດ໋ ເຮົາຍ່າງ. ແຕ່ວ່າຍັງໂຊນທາງຫຼັງນີ້ເຮົາຍັງບໍ່ທັນໄດ້ຍ່າງເນາະ. ພີ່ນ້ອງ ເພິ່ນກຳລັງກິນສົ້ມໝາກຂາມເດ້. ກິນສົ້ມໝາກຂາມນີ້ແປວ່າຈາມປິນເດ້. ສົ້ມແປວ່າເຢາະ ຫຼືວ່າຈາມຽງ ປະມານນີ້ນະ. ເພິ່ນກຳລັງຊິກິນໝາກຂາມນີ້ ເພິ່ນຊວນເຮົາກິນ. ໂອ້ ຖືວ່າໝູ່ບ້ານອາດອນນີ້ບໍ່ແມ່ນທຳມະດາເດີທຸກຄົນ. ໂຄດໃຈດີທຸກຄົນເລີຍນະ ໃຈດີເບິດທຸກຄົນເນາະ. ໄປທາງໃດເຂົາກໍຊິເອີ້ນເຮົາກິນເຂົ້າ ໄປທາງໃດມີແຕ່ເຂົາຢາກໃຫ້ຂອງໃຫ້ເຮົາ ໂດຍທີ່ເຮົາໄດ້ບໍ່ຮູ້ຈັກມາກ່ອນເດ້. ອັນນີ້ຄືວິຖີຊີວິດຂອງໝູ່ບ້ານອາດອນ ທັງຄົນໜ້າຕາກໍງາມ ໜ້າຕາກໍຫຼໍ່ ຫຼໍ່ທາງຈິດໃຈພຸ້ນ. ໄປບ່ອນທີ່ເຂົາເຮັດຮີດເຮັດຄອງຫັ້ນ ເພິ່ນຊວນໃຫ້ເຮົາກິນນະ ກິນເຫຼົ້າແດ່ ແລະກິນຊີ້ນງົວແດ່ຢູ່ຫັ້ນ ໃນງານນັ້ນ. ແຕ່ວ່າບັດແລ້ວເຮົາຊິໄປນະ ຊິໄປຫາເຂົາເຈົ້າ. ແຕ່ເຮົາກໍຂອບເພິ່ນວ່າເຮົາຊິເລາະອັນເຂດຊົນນະບົດກ່ອນ ບັດແລ້ວເຮົາຊິເມືອຫານະ. ຕອນນີ້ກໍເພິ່ນກຳລັງຊິກິນສົ້ມນີ້. ໂອ້ ມາດຽວຕະຈ່າຍເບີດຽວ ມາດຽວ. ໂອ້ໂຫ ໂອ້ ເວລມາ ເຕົາ ເຕົາ ອໍ ຜູ້ນີ້ ໂອ້ ຜູ້ນີ້ກໍຄົນຢູ່ບ້ານຕຸງແຕງນະທຸກຄົນ ທີ່ວ່າຫຼາຍເທື່ອເຮົາເຫັນຄລິບຫັ້ນນະ ບ້ານຕຸງແຕງ. ນີ້ພີ່ນ້ອງບ້ານຕຸງແຕງກັບບ້ານອາດອນໃກ້ກັນໄດ໋. ເຂົາກຳລັງເຮັດກິນເຮັດຢາກຢູ່ໃນເຮືອນນີ້. ມາດຽວໂຍບົນຈິຈາໄວ້ນີ້. ໂອ້ ເພິ່ນກຳລັງເຮັດກິນຢູ່ໃນນະ. ເອົ້າ ບໍ່ເປັນຫຍັງເດີທຸກຄົນ. ໂອ້ ກຳລັງໜຶ້ງເຂົ້ານະ. ໜຶ້ງເຂົ້າ ກຳລັງຈັດຕຽມອາຫານການກິນໃຫ້ລູກໃຫ້ຫຼານ ໃຫ້ຍາດຕິພີ່ນ້ອງເຮົາຢູ່ເຮືອນຫັ້ນລະພີ່ນ້ອງ. ໂອ້ ຈຸດເດັ່ນໃນໝູ່ບ້ານນີ້ກໍຄັກ ກໍຄືວ່າເຂົາມີຕະຫຼາດນະ ມີຕະຫຼາດໃນໝູ່ບ້ານ. ຈະເປັນຕະຫຼາດແບບຊຸມຊົນ ແບບຊົນເຜົ່າ ກໍຊິມີການຂາຍເນາະ ການຂາຍໝາກກ້ວຍຈັ່ງຊີ້ນະ ເຫັນບໍ່ພີ່ນ້ອງ? ເພິ່ນກໍຊິຂາຍໝາກກ້ວຍ. ນີ້ໝາກກ້ວຍເນາະ ເພິ່ນຂາຍ. ໂອ້ໂທ້ ກຳລັງຊິກະກຽມ ກຳລັງຊິເກັບເຄື່ອງເກັບຂອງ ຊິເອົາເມືອ. ອ້າວ ແລ້ວມາ ແລ້ວມາ ຂອບໃຈ ຂອບໃຈ. ໂອ້ ເພິ່ນໃຫ້ອັນນີ້. ໂອ້ ຂອບໃຈຫຼາຍໆເດີ ຂອບໃຈ ຂອບໃຈ. ໂອ້ ພີ່ນ້ອງ ເຫັນບໍ່? ເຮົາເລາະຊົນນະບົດໜ້ອຍໜຶ່ງ ເພິ່ນຊິເອົາເຮີໝາກກ້ວຍໃຫ້ເລີຍນະ. ນີ້ ໃຫ້ເຮົາກິນ. ປໍ ຕ້ອງຂອບໃຈໝູ່ບ້ານນີ້ ຂ້ອຍວ່າແລ້ວໝູ່ບ້ານນີ້ໂຄດໃຈດີ. ພີ່ນ້ອງ ໂຄດໃຈດີເລີຍນະພີ່ນ້ອງ. ໃນໝູ່ບ້ານນີ້ເພິ່ນຊິຕ້ອນໝາກກ້ວຍເຮົາ ໂດຍທີ່ເຮົາບໍ່ໄດ້ຮູ້ຈັກກັນເລີຍເດ້ເນາະ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ນີ້ເນາະ ປ້າເພິ່ນຊິເອົາໃຫ້ນະ. ນີ້ ຜູ້ໃດທີ່ກາຍໄປກາຍມາໃນໝູ່ບ້ານນີ້ ກໍຢ່າລືມມາແວະອຸດໜູນ ມາຊື້ເຄື່ອງຊື້ຂອງໃຫ້ຊາວບ້ານເຮົາເດີພີ່ນ້ອງ. ຈະເປັນຢູ່ຕໍ່ໜ້ານະ ກ່ອນຊິເຂົ້າໃນໝູ່ບ້ານອາດອນນະ ກໍຊິມີຕະຫຼາດເດ້ ຕະຫຼາດແບບຊຸມຊົນນີ້. ຕອນນີ້ກໍພາບບັນຍາກາດ ພາບບັນຍາກາດຍາມແລງໆ ຈັ່ງຊີ້ກໍຊິໄດ້ເຫັນແລ້ວນີ້. ເພິ່ນກໍຊິໄດ້ເກັບເຄື່ອງໄດ້ເກັບຂອງເນາະ ເພາະວ່າລູກຄ້າກໍບໍ່ເຫັນ. ນີ້ແມ່ເຖົ້າເພິ່ນກໍຂາຍຢູ່ພຸ້ນ ເປັນຕາອີ່ຕົນເດ້ພີ່ນ້ອງເນາະ. ຕ່ວ່າຄັກນີ້ກໍຄືມີຕົ້ນໝາກໄຮຢູ່ນີ້ ແລ້ວກໍຊິເຮັດຮົ່ມດີຢູ່ໃນນີ້ ເຫັນບໍ່? ເຮັດຮົ່ມຂະໜາດເນາະ. ປາໂທ້ ຮູ້ສຶກປະທັບໃຈຫຼາຍ. ບ້ານຕຸງແຕງກັບບ້ານນີ້ກໍບໍ່ຮອດຫຼັກເນາະ ຕິດໆກັນເລີຍ. ຕອນນີ້ໝູ່ກຳລັງກິນອາຫານນະ ເພາະວ່າຍາມແລງນີ້ຊາວບ້ານເພິ່ນເກືອໝູນະ. ໝູກໍ ໂອ້ ບັກອ້ວນໆ ພີ່ນ້ອງ ບັກຕຸ້ຍໆ ໄດ໋. ເອົາຢາງລົດນີ້ມາເຮັດເປັນປະໂຫຍດ ບ່ອນໃຫ້ອາຫານໝູນີ້. ອໍ ໂທ້ ນີ້ເຈົ້າຂອງໝູ ລືມເລີຍຫາລິກ ເອົາມານີ້. ພໍໄດ້ແກ່ຮີດແກ່ຄອງເນາະ ເຮັດແບບລ້ຽງໄວ້ ບາງທີກໍໄດ້ຫຼາຍໂຕກໍໄດ້ຂາຍເນາະ ຊິໄດ້ເງິນ. ອັນນີ້ຄືຊາວບ້ານເຮົາໃນການເວລາເຈັບເປັນນີ້ ບາງທີກໍຊິໄດ້ເອົາໝູ ໄດ້ເອົາງົວກໍມີ ບາງທີກໍຊິໄດ້ເອົາໄກ່ເດ້ ກໍຕ້ອງໄດ້ລ້ຽງໄວ້ຈັ່ງຊີ້ ເພື່ອແກ້ໃນຍາມ ຄວາມດຸໝັ່ນຂະຫຍັນພຽນຂອງນ້ອງກໍບໍ່ທຳມະດາ. ມິນເລີຫາແລັບເນາະ ເລີ ເປັນມາດົງຍາແລ້ວ. ຮະ ດັງຍາມິກໄງກິດອາກອຍເດີ. ອາມໄມເອີ. ໂອ້ ນ້ອງເພິ່ນບ່ອນເຮືອນ ບ່ອນເພິ່ນລັບມີດລັບຜາເດ້ ຈະເປັນເຮືອນນ້ອງຜູ້ນີ້ແຫຼະ ເຮົາລືມເບິ່ງເດ້. ກິລືຢອງປະຢິດ ປະຢິດເດາະ ແຕງກີຕະເດາະ ແລ້ວມັນຢອງ. ແລ້ວມັນຢອງແປວ່າບໍ່ໄກ ເຮົາວ່າຄືວ່າໄກໄປຕັກນ້ຳນະ ແຕ່ພຸ້ນມາພີ້ ເພິ່ນວ່າບໍ່ໄກນະ. ໂອ້ ກຳລັງຊິເຕັມໄດ໋ນີ້ເນາະ ຄຳຕອບເອົາແນວນີ້ນະ ກ່ອນມັນຊິເຕັມນີ້ ຍັງອີກກະຕຸກໜຶ່ງພຸ້ນເນາະ ຊິເຕັມເລີຍ ກໍຊິຕໍ່ຄິວເອົາເດ້ ຕໍ່ຄິວໄປເລີຍນະ ໃນການເອົານ້ຳນີ້ ນີ້ໜ້າຕາຜູ້ທີ່ເອົານ້ຳນີ້ທຸກຄົນ. ເປັນຕາຮັກຕາແພງແທ້ໃນໝູ່ບ້ານນີ້ ມີຜູ້ຊາຍຜູ້ສາວ. ຕິດຕາກອະເລເຢດ ກ່ອນລະອີນແຕ່ປາກ ເຢີເຍຕະປາລຍາມາ ເຢີ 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 ປິກະລອງລອຍ ເຢັດດູໂອເລອອ ກະລອງນະ ຍາເປະເຢີເກ ເຮົາກະລອງ ໄດ້ປິອີຈາຫາລຸຍເສຍດອຍ ຊັກຕະລຸມກູມຸຍໂດໂຍ. ໂອ້ ນ້ອງມັນຫົວກຳລັງເວົ້າເນາະ ເພາະວ່າເຮົາຖາມອັນນະ ປ້າເພິ່ນນີ້ ອັນ ທາງໃຫ້ແລ້ວ ແລ້ວວ່າເພິ່ນວ່າແລ້ວແລ້ວ ຕອນນີ້ກຳລັງຊິເສຍຫຍ້າມັນຕົ້ນນະ. ມັນໃຊ້ງ່າຍຍາຕາໃຈເລີຍເອີ ດູຍາຍາແຕ່ໄມ່ງ່າຍຕິຕາ ຄືວ່າແລ້ວໄວເດ້ ແຕ່ວ່າເພິ່ນນັ້ນທາງແຕ່ດົນແລ້ວ ກໍເລີຍແລ້ວໄວ. ທິບ ເອົາລຸກກັນນາງອາ ລຸກອາເຈນາງ ກໍຊິໄດ້ໜ້າຕາດີ ກໍຊິຊ່ວຍປ້າເພິ່ນເນາະ ຕັກນ້ຳເດ້. ໜ້າຕາຍັງເດັກຢູ່ເນາະ. ອັນນີ້ຄືວິຖີຊີວິດຂອງຊາວບ້ານອາດອນ. ຍິ້ມໄປເລີຍເດີ ຍິ້ມຫວານໄປເລີຍ. ເຕັມແລ້ວ ເອົາ ລອດລະນາງ ເອົາ ເພິ່ນບໍ່ຢູ່ໄດ໋ນີ້ ເພິ່ນກະດາດ ເຢີ ລອດລະ ໂຈລະ ເບີເລີກະແວງນາງ ເຢີ ເນີມາລິນແນ່ເອີຍ. ເຮົາກໍໄດ້ອັນ ຮັບຮູ້ພາບບັນຍາກາດ ແລະກະວັດທະນະທຳໃນໝູ່ບ້ານອາດອນ ໃນຍາມເຊົ້າ ບໍ່ແມ່ນຍາມເຊົ້າ ຂ້ອຍຢາກຕິດປາກໃນຍາມຕອນເຊົ້າ ໃນຍາມຕອນແລງຈັ່ງຊີ້ນະ. ເພາະວ່າສ່ວນຫຼາຍເຮົາກໍຈະໄດ້ເຫັນຕອນເວັນເນາະ ແລ້ວກໍຕອນເຊົ້າ ແຕ່ວ່າຕອນແລງນີ້ເຮົາຈະໄດ້ເຫັນໜ້ອຍນະ. ແຕ່ວ່າມື້ນີ້ຄົມຊົນເຜົ່າກະໂດກໍໄດ້ອັບເດດໃຫ້ພີ່ໆນ້ອງໆ ແລ້ວກໍ FC ທຸກຄົນທີ່ກຳລັງຕິດຕາມຊ່ອງຂອງຄົມຊົນເຜົ່າກະໂດເນາະ ກໍຈະໄດ້ເຫັນໝູ່ບ້ານອາດອນເປັນຊົນເຜົ່າກະໂກະໃນຍາມຕອນແລງ ວິຖີຊີວິດຂອງເຂົາເຈົ້າ. ກໍບາງຄົນກຳລັງຊິກຽມເຮັດກິນເຮັດຢາກ ບາງຄົນກຳລັງຊິລັບມີດລັບພ້າ ຊິໄປໄຮ່ໄປນາມື້ອື່ນ ໄປສວນມື້ອື່ນເນາະ. ຕ້ອງຈັດຕຽມແຕ່ມື້ນີ້ນະ ໃຫ້ມັນແລ້ວເສັດສິ້ນນະ ພ້ານະ ໂດຍສະເພາະພ້າ. ແລ້ວກໍເຮົາກໍໄດ້ເຫັນຮີດຂອງໝູ່ບ້ານເຮົາ ກໍເຂົາກຳລັງເຮັດຮີດເນາະ ບຸນຈຳຜີ. ອັນນີ້ຄືວັດທະນະທຳໃນໝູ່ບ້ານເຮົາ ຮີດເຮົາ. ຕ່ວ່າຕ້ອງຂອບໃຈພີ່ນ້ອງທຸກໆຄົນທີ່ໄດ້ໃຫ້ກຳລັງໃຈໃຫ້ຄົມຊົນເຜົ່າກະໂດ ເຮັດໃຫ້ຄົມມີແຮງບັນດານໃຈໃນການເຮັດຄລິບຕໍ່ໆໄປເນາະ. ກໍຂອບໃຈພີ່ນ້ອງທຸກຄົນ ທຸກຄອມເມັນ ທຸກຍອດດູເລີຍ. ສຳລັບໃນການເລາະຊົນນະບົດໃນໝູ່ບ້ານນີ້ກໍຂໍຈົບພຽງເທົ່ານີ້. ເຮົາກໍໄດ້ຮັບຊົມແລ້ວເນາະ ໃນພາບບັນຍາກາດໃນບ້ານເຮົາ ເຮົາກໍຈະໄດ້ຮຽນຮູ້ ເຮົາກໍຈະໄດ້ເຫັນແລ້ວນະ. ກໍຕ້ອງຂອບໃຈພີ່ນ້ອງຫຼາຍໆ ທີ່ໄດ້ໃຫ້ກຳລັງໃຈນະ. ຫວັງວ່າຄລິບນີ້ມີປະໂຫຍດໃຫ້ທຸກຄົນ. ກໍຖ້າວ່າຜິດພາດປະການໃດໃນການປາກການເວົ້າເນາະ ອັນບໍ່ສຸພາບກໍຕ້ອງຂໍໂທດຂໍອະໄພເດີທຸກຄົນ. ກໍຂໍຈົບພຽງເທົ່ານີ້ໃນຄລິບນີ້ນະ. ກາບວ່າສະບາຍດີທຸກຄົນ ຂໍລາໄປກ່ອນເດີ ສະບາຍດີ.